ມາທຸກຄົນ ຖືວ່າກາບທັກທາຍສະບາຍດີເນາະທຸກຄົນເນາະ. ຖືວ່າມື້ນີ້ກໍຊິພາມາຢູ່ໃນໄຮ່ນາເນາະທຸກຄົນເນາະ. ບັນຫາກໍຄືເນາະທຸກຄົນເນາະ ຖືວ່າເຮົາຊື້ອັນນັ້ນເນາະ ຊື້ກະຕ່າຕັດຫຍ້າໃໝ່ເນາະທຸກຄົນເນາະ ແຕ່ວ່າບໍ່ຮູ້ວິທີເຮັດເນາະທຸກຄົນເນາະ ບໍ່ຮູ້ວິທີຕັດ ເລີຍຊິມາຕັດໃໝ່ຕິ. ຫາ ຕັດໃຫ້ເບິ່ງແດ່ໜ້ອຍໜຶ່ງ ຊິຖ່າຍວິດີໂອເອົາເດ້. ມາແລ້ວເທື່ອທຳອິດເນາະທຸກຄົນເນາະ ມາແລ້ວມັນລືມຖ່າຍ ຊື້ກະຕ່າມາເນາະ ຊື້ກະຕ່າມາແລ້ວຕັດບໍ່ເປັນ. ດຽວຊິມາລອງກ່ອນນະ ມາແລ້ວລອບທຳອິດກໍໄດ້ ມາລອງ ແຕ່ວ່າບໍ່ຖືໂທລະສັບມາເນາະ. ຖາມວິທີເພິ່ນເນາະ ວິທີຕັດທຸກຄົນເອີຍ. ກຳລັງຕັດຢູ່ ມາແລ້ວລອບທຳອິດຫັ້ນ ຫາກຢູ່ເຮືອນກໍຍັງບໍ່ທັນໄດ້ປະກອບເນາະ ຫາກເອົາແຍງມາ. ອັນນີ້ບ່າວຖາ ບ່າວຖາລາວຕັດຢູ່. ທຸກຄົນເອີຍ ໂອ້ຍ ຕັດຢ່າງເມົາມັນເນາະ ຕັດເຂົ້າທຸກຄົນເອີຍ. ໃຜກຳລັງຄິດຊິຕັດເນາະທຸກຄົນເນາະ ເບິ່ງກັນເນາະ. ເຮົາກໍຫາກໍຊື້ມາຄັ້ງແລກນີ້ແຫຼະ. ບ່າວຖາລາວຕັດ ນີ້ ເປັນພອນແບບນີ້ເລີຍນີ້. ກວດເນາະ ກວດເອົາເປັນທ່ອນ ເປັນທ່ອນເນາະທຸກຄົນເນາະ. ເບິ່ງກ້ອງສອງຕໍ່ ພໍ່ຍ່າໄປໃສລະ? ມັນເມືອໄວແທ້ຫວາ. ໂຢໆໆ ໃຜກຳລັງຄິດຊິຕັດເນາະທຸກຄົນເນາະ ວ່າຕັດບໍ່ເປັນນັ້ນແຫຼະ. ດຽວເຮົາຖ່າຍເບິ່ງທຸກຄົນເນາະ ຊິງາມຫຼືຂີ້ຮ້າຍກໍແບບນີ້ເນາະທຸກຄົນເນາະ. ນີ້ຕົກມາ ຕັດທີລະແຖວທຸກຄົນເອີຍ. ວິທີຕັດເຂົ້າໂດຍຈັກຕັດຫຍ້າທຸກຄົນເອີຍ ລະອຽດງາມ ສ່ຳກັບຄົນກ່ຽວເນາະທຸກຄົນເນາະ. ແຕ່ວ່າຕ້ອງມີວິທີການເດ້ທຸກຄົນ ມີວິທີຕັດເນາະ. ມາທຸກຄົນເອີຍ ຖືວ່າຫຼັງຈາກທີ່ວ່າເບິ່ງວິທີຕັດເນາະທຸກຄົນເນາະ ວ້າ ດຽດເສຍດາຍນີ້ ມີແຕ່ເຂົ້າຕັດເພິ່ນທັງນັ້ນເດ້ນີ້ເດ້. ປີນີ້ແມ່ນວ່າບໍ່ໄດ້ໃຊ້ແຮງງານຄົນເດ້ທຸກຄົນເອີຍ. ເປັນນາໝູ່ເດ້ທຸກຄົນ ນາສ່ຽວເນາະ. ເພິ່ນມີໄອເດຍເດ້ປີນີ້ໃດ໋ ເພິ່ນໃຊ້ເຄື່ອງອັດຕະໂນມັດເນາະ ເຄື່ອງຕັດຫຍ້າປີນີ້. ແຕ່ລະເກົ່າເພິ່ນໃຊ້ໝູ່ໃຊ້ຄູ່ເດ້ມາກ່ຽວຊ່ອຍ ປີນີ້ເພິ່ນມີໄອເດຍດີເດ້. ຄືວ່າເຮົາກໍຢາກຄິດຄືເພິ່ນເນາະ ເລີຍໄປລອງຊື້ກະຕ່າມາ ແຕ່ບໍ່ຮູ້ວິທີຊິເຮັດຊິຕັດ. ກໍໄດ້ມາຮຽນເພິ່ນນີ້ທຸກຄົນເອີຍ ມາເບິ່ງມັດເຂົ້າເພິ່ນ. ປາ ເຂົາເຫັນກອງເຂົ້າເຂົາຊິບໍ່ຢ້ານບໍ່ເນາະ? ມັດເຂົ້າທຸກຄົນເອີຍ ມັດເຂົ້າຕັດໄດ້ນີ້ນະ. ອໍ ນີ້ແຫຼະເຂົາເອີ້ນວ່າກອງເຟືອງໃນມວຍເວົ້ານັ້ນນີ້ ກອງເຂົ້າໃນມວຍວ່າ. ໂອ້ ໂອ້ ຄັກຫຼາຍປີນີ້ ເພິ່ນຊິໄດ້ເຂົ້າບໍ່ໃຫ້ວ່າເນາະປີນີ້ເນາະ ບ່າວຫຼີເພິ່ນ. ເມື່ອໃດນະ ທຳອິດຕອນໃດ ເມື່ອຫຍິບກະຕ່າໃສ່ແລ້ວ ບໍ່ທັນຕັດ ຝົນມັນຕົກ. ໂອ້ ຜູ້ນີ້ຕັດຫຍ້າກ່ອນວ່າ ຕັດເຂົ້າກ່ອນວ່າ. ມາເບິ່ງວິທີມັດບາດນີ້ ມາມັດ ມາມັດ ຊິເບິ່ງນີ້ ຖ່າຍເອົານີ້ ມັດບາດນີ້ບໍ່ນີ້ ມັດກາງໄດ້ບໍ່? ມັນກໍບໍ່ຄືມັດເຂົ້າຂອງກ່ຽວເນາະ. ມັດຕາງກາງເລີຍເດ້ ວິທີມັດເຂົ້າຕັດນີ້ໄດ໋. ລົດປັ່ນເຂົາຈັກຊິວ່າແນວໃດບໍ່ຮູ້ ແຕ່ວ່າມັດໄປກ່ອນ. ຕາມເພິ່ນເວົ້າວ່າເຂົາບໍ່ຢ້ານ ເຂົາບໍ່ຢ້ານອັນເຂົ້າມັດໃຫຍ່ເນາະ ເຂົາຢ້ານເຂົ້າປຽກ ລົດປັ່ນ. ໂອ້ ກໍໆໃສ່ເລີຍເນາະ. ມັດເຂົ້າຕັດໄດ້ນີ້ໄດ໋ ມັດເຂົ້າລົດ ມັດເຂົ້າຈັກຕັດຫຍ້າ ຈັກຕັດເຂົ້າ. ຍັງຈັກໄຮ່ ໝົດເທົ່ານີ້ແລ້ວຫວາ? ຕົວນັ້ນເຂົ້າເຈົ້າ ໃຊ້ເຂົ້າຕົວເອົານຳເຮົາ ເຂົ້າ 11 ຫັ້ນ ທັກ ເອົາແຫຼະ.